ເອົາ ກາບທັກທາຍສະບາຍດີ ແລະ ສະຫວັດດີທຸກຄົນ. ມື້ນີ້ບ່າວແກ້ວໄດ້ເຂົ້າມາປ່ານະທຸກຄົນເນາະ, ຈະເຂົ້າເຮັດແຮ້ວຕື່ມນະທຸກຄົນເນາະ. ຫຼັງຈາກເຮັດແຮ້ວແລ້ວກະຊິໄດ້ຂຶ້ນພູຕໍ່ເນາະ, ຂຶ້ນໄປເບິ່ງໝາກກະບົກນະທຸກຄົນເນາະ. ດຽວຈະຖ່າຍພາບບັນຍາກາດໃຫ້ທຸກຄົນໄດ້ເຫັນເນາະ, ໄປກັນເລີຍທຸກຄົນ. ຍາມມັນເນົ່າກໍໃສ່ດິນຖົມໄວ້ນະທຸກຄົນເນາະ. ໂອ້ ຫຼັງແລກທຸກຄົນ ສຳເລັດ ສຳເລັດ. ເອົາ ທ່ານຜູ້ຊົມ ຕອນນີ້ກໍສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ປະມານທິດໜຶ່ງຈຶ່ງຄ່ອຍມາເບິ່ງເນາະທຸກຄົນເນາະ. ນີ້ເນາະທ່ານຜູ້ຊົມ ເຮົາຕ້ອງໄດ້ຂຸດຂຸມກ່ອນ.ນີ້ເນາະທຸກຄົນ ໄມ້ນີ້ເຮົາຈະເຮັດອັນຢຽບມັນເນາະ, ເຮົາຈະໃຊ້ໄມ້ນີ້ເຮັດອັນຢຽບທຸກຄົນ. ນີ້ ເຮັດປະໄວ້ເນາະທຸກຄົນ ເພື່ອໝູປ່າມາເຂົ້າສວນມັນ. ມັນເຮົາກໍເຈາະມາ ນີ້ເຮົາຊິເຮັດຮູບ່ອນໄກ່ເນາະ, ຫຼັງຈາກນັ້ນເຮົາເອົາໄກ່ລົງມານີ້ ນີ້ ເຮົາຈະໃສ່ໄປນີ້ນະທຸກຄົນ. ນີ້ມັນຍັງຄັບຢູ່ເນາະ, ຕ້ອງໄດ້ຖາກອີກນີ້ ໄປຢຽບນີ້. ຫຼັງຈາກຫ້າງແລ້ວ ເຮົາຈະຫາໃບໄມ້ຫາຫຍັງມາປົກໄວ້ນະ. ນີ້ ປົກຮຽບຮ້ອຍ ປະມານນີ້ແຫຼະທຸກຄົນ. ນີ້ຈະເປັນສວນບ່າວແກ້ວເອງທຸກຄົນ. ນີ້ໝາກອຶ ແຕງກໍມີທຸກຄົນນະ. ບໍ່ ມັນຫຼົ່ນເນົ່າແລ້ວ ໝາກແຕງກໍໄດ້. ນີ້ ເປັດກິນກັບເຂົ້ານະທຸກຄົນ. ແຕງໜ່ວຍນີ້ປົກໄວ້. ອັນນີ້ ບໍ່ໄດ້ມາດົນແລ້ວທຸກຄົນເອີຍ. ເຜັດກໍເລີ່ມສຸກແລ້ວຕອນນີ້. ໝາກອຶ ມີຜັກອີ່ຕູ່. ໝາກອຶນີ້ຈະຫຼາຍເລີຍທຸກຄົນ ແຖວສວນ ປູກໄວ້ຢູ່ແຕ່ດົງກໍໄດ້ທຸກຄົນນະ. ໂອ້ ແຄມຜາໄປເລີຍ. ໝູປ່າມັນກໍເລາະຢູ່ນີ້ ແຕ່ວ່າບໍ່ໄດ້ປູກມັນຕົ້ນ. ສວນອ້າຍບ່າວແກ້ວນະປູກມັນຕົ້ນ ສວນນີ້ບໍ່ໄດ້ປູກ. ໝາກແຕງ ເຫັນບໍ່? ໝາກອຶ ມີແຕ່ໜ່ວຍໃຫຍ່ໆເດ້ທຸກຄົນ. ເຂົາເອື້ອຍບ່າວແກ້ວຍັງບໍ່ໄດ້ມາເອົາ. ໝາກເຜັດກໍມີ ໝາກເຜັດ ໝາກອຶ ໝາກຖົ່ວ ໝາກແຕງ. ດົນແລ້ວເດ້ບໍ່ໄດ້ອອກມາສວນນີ້. ໝາກເຜັດ ເຜັດສຸກຫຼາຍແລ້ວທຸກຄົນເອີຍ. ຊິໃຫ້ແມ່ບ່າວແກ້ວມາເອົາລະ. ທາງເຜັດພຸ້ນ ໝາກອຶກໍຫຼາຍຂະໜາດນະ. ທາງພຸ້ນກໍແມ່ນພຸ້ນ. ມາທຸກຄົນ ກິນເຂົ້າບັດນີ້ ກິນຊີ້ນກໍມີຢູ່ເນາະທຸກຄົນເນາະ. ບໍ່ໄດ້ດັງໄຟ ກິນນີ້ແຫຼະ. ນີ້ແຫຼະ ອາຫານການກິນ. ກິນເຂົ້າປ່າແຊບທຸກຄົນ ບໍ່ມີອາຫານກໍແຊບ. ອ່ະ ມື້ນີ້ກິນເຂົ້າກິນນ້ຳອີ່ມແລ້ວກະຊິໄດ້ເດີນທາງຂຶ້ນຕໍ່ເນາະທຸກຄົນເນາະ. ດຽວຂຶ້ນຮອດເທິງຈະຖ່າຍໃຫ້ເບິ່ງເນາະ.